ກ້ວຍແດງ ກ້ວຍເຊື່ອມ ກ້ວຍຄາຣາເມວ ທຸກຄົນ. ມື້ນີ້ຈະເຮັດກ້ວຍແດງໃຫ້ລູກສາວຊິມກ່ອນນາ ໄປໃຫ້ເຂົາກິນກ່ອນວ່າຊິແຊບບໍ່. ຕົວໃດແຊບບໍ່? ໂອເຄ ຜ່ານການຊິມມາແລ້ວກໍວ່າແຊບທຸກຄົນ ແຊບຫຼາຍ. ແມ່ນຄຳມີກ້ວຍນ້ຳຢູ່ຫວີໜຶ່ງທຸກຄົນ ສຸກພໍດີງາມ ພໍດີແບບວ່າໃກ້ຊິສຸກເລະ ແຕ່ບໍ່ເລະປານໃດທຸກຄົນ ພໍດີແບບວ່າກາງໆນີ້ແຫຼະ. ແມ່ນຄຳກໍເລີຍເອົາມາທຳກ້ວຍແດງ ທຳກ້ວຍແດງ ກ່ອນອື່ນແມ່ນປອກເປືອກອອກກ່ອນທຸກຄົນ ແລ້ວກໍມາປາດເປັນຕອນພໍດີຄຳນີ້ແຫຼະທຸກຄົນ. ຫຼັງຈາກແລ້ວແລ້ວກໍເທລົງໝໍ້ ເອົານ້ຳຕານລົງໄປເຄິ່ງໂລທຸກຄົນ ເອົາຕາມປະລິມານຂອງກ້ວຍ ກ້ວຍແມ່ພັນຄຳບໍ່ຫຼາຍ ກໍເອົາຢູ່ເຄິ່ງໂລທຸກຄົນ ເອົາລົງໄປໃນໝໍ້ນ້ອຍ. ມື້ນີ້ແມ່ພັນຄຳຊິຕົ້ມຢູ່ໃນເຕົາອັນນະທຸກຄົນ ເຕົາຖ່ານທຸກຄົນ. ຫຼັງຈາກນັ້ນກໍເອົານ້ຳລົງໄປພໍປະມານພໍຖ້ວມ ແລ້ວກໍປຸງດ້ວຍເກືອ ຂະເຍົາໆໃຫ້ນ້ຳຕານແບບວ່າລະລາຍແລ້ວກໍເອົາໄປຄ້າງໄຟທຸກຄົນ. ແລະເຮົາຊິໃຊ້ຟືນເສີມອີກເທື່ອໜຶ່ງທຸກຄົນ ເພື່ອໃຫ້ໝໍ້ຂອງເຮົານັ້ນສຸກໄວ. ໄປກວດເບິ່ງເທື່ອທີໜຶ່ງ ຫຼັງຈາກ 30 ນາທີຜ່ານໄປ ຟົດລົງໜ້ອຍໆທຸກຄົນ. ເທື່ອທີສອງກໍໄປກວດເບິ່ງ ໂອເຄ ໄດ້ແລ້ວທຸກຄົນ ນີ້ກຳລັງແດງພໍດີ. ຫຼັງຈາກໄດ້ທີ່ແລ້ວກໍຍົກລົງທຸກຄົນ ແມ່ພັນຄຳກໍຕັກໃສ່ຈານ ເອົາມາກິນແບບວ່າຮ້ອນໆ ຫຼືອຸ່ນໆ ກໍແຊບຄືກັນທຸກຄົນ ແລ້ວກໍສາມາດເກັບໄວ້ກິນເຫິງກໍໄດ້ເດ້ທຸກຄົນ. ຫຼັງຈາກກິນບໍ່ໝົດ ເຮົາສາມາດເກັບໃສ່ຕົງໃສ່ຕູ້ໄວ້ກິນເປັນອາຫານວ່າງກໍໄດ້ທຸກຄົນ. ຢ່າລືມ ຜູ້ໃດມີກ້ວຍ ແບບວ່າກ້ວຍໃນເຮືອນໃນຊານ ໃນຮົ້ວໃນສວນ ແບບວ່າສຸກແລ້ວກິນບໍ່ທັນທຸກຄົນ ກໍສາມາດທຳກ້ວຍແດງໄວ້ກິນເຫິງໆກໍໄດ້ ໃສ່ຊ່ອງຟົງຊ່ອງຟຣີດໄວ້ກິນເຫິງໆກໍໄດ້. ແຕ່ສຳລັບຂອງແມ່ພັນຄຳແລ້ວ ສົງໄສຊິກິນໝົດເທື່ອດຽວນີ້ແຫຼະທຸກຄົນ ເພາະວ່າມັນເປັນຕາແຊບອີ່ຫຼີ ລູກສາວກໍມັກທຸກຄົນ ແມ່ພັນຄຳກໍມັກກິນເດ້ເມນູນີ້. ຕົວໃດແຊບບໍ່? ໂອເຄ.